ສະບາຍດີແດ່ລູກ ສະບາຍດີ. Good job ລູກ. ອີຫຼ້າມາໃສນີ້? ອີຫຼ້າມາຫຼິ້ນຫວາ? ສະບາຍດີເດີທຸກຄົນ ທັກທາຍສະບາຍດີຄືເກົ່າ. ມື້ນີ້ອາກາດດີ ຂ້ອຍກໍເລີຍພາລູກມາແວະຫຼິ້ນຢູ່ບ່ອນຫຼິ້ນເດັກນ້ອຍຢູ່ໃກ້ໆເຮືອນ ເພາະວ່າຖ້າຮັບເອື້ອຍເພິ່ນ ເອື້ອຍອອກ 4 ໂມງ ໄປຮັບນ້ອງເພິ່ນມາແລ້ວ ນ້ອງຊາຍເພິ່ນ ອ້າຍຂອງແຝດນ້ອຍ. ບັດນີ້ເອື້ອຍຍັງບໍ່ອອກເທື່ອ ເວລາກໍໃກ້ໆກັນ ຄັນຊິເມືອກໍຕ້ອງໄດ້ກັບມາອີກຊີ້ຫັ້ນນະ. ຂ້ອຍກໍເລີຍວ່າ ບໍ່ຕ້ອງເມືອ ພາລູກມາແວ່ຫຼິ້ນຢູ່ບ່ອນຫຼິ້ນເດັກນ້ອຍ ເພາະວ່າແປັບດຽວກໍໄດ້ກັບໄປຮັບເອື້ອຍເພິ່ນອີກແລ້ວ. ພາກັນດີໃຈ ມື້ນີ້ອາກາດກໍດີແດ່ ອາກາດກໍອຸ່ນໆ ບໍ່ໜາວຫຼາຍ. ປະມານນີ້ ໄປນຳອ້າຍເພິ່ນພຸ້ນ ຢູ່ເທິງໆພຸ້ນ ໄວຂະໜາດ. Yes, Angelina, Isabella ແລ້ວກໍອ້າຍເພິ່ນ Sunny Boy, Sunny. ບໍລິເວນລອບໆກໍຈະເປັນປະມານນີ້ ຕົ້ນໄມ້ກໍຍັງແຫ້ງ ຍັງແບບບໍ່ມີໃບ ບໍ່ມີຫຍັງເດີທຸກຄົນ ເພາະວ່າທີ່ວ່າເປັນແບບນີ້ກໍຍ້ອນວ່າຍັງເປັນຍາມໜາວຢູ່ ຍັງ winter ຢູ່ ເພາະວ່າຫິມະຍັງລົງຢູ່. ແລ້ວກະຄັນແມ່ນອີ່ຫຍັງກໍ ຄັນຍາມ summer ລະໃບຈຶ່ງປົ່ງ. ສັງເກດເບິ່ງຕົ້ນໄມ້ກໍຈະເປັນຄືຈັ່ງວ່າແຫ້ງແລ້ງ ຄືວ່າຢືນຕົ້ນຕາຍ ວ່າທີ່ແທ້ບໍ່ໄດ້ຕາຍເດີທຸກຄົນ ເພາະຍາມໜາວ. ມື້ນີ້ບໍ່ມີຫິມະ ອາກາດອຸ່ນຄືຈັ່ງຍາມຮ້ອນເລີຍ. ຈຶ່ງວ່າເດັກນ້ອຍດີໃຈໄດ້ພາກັນອອກມາຫຼິ້ນ ແມ່ໄດ້ມີເວລາມາຮັບເອື້ອຍ ກໍເລີຍຖ້າເອື້ອຍ ກໍເລີຍວ່າໄດ້ອອກມາ ພາກັນດີໃຈແຮງແລ່ນ. You tired? Drink water. Drink water. ໄປເອົາຈູດນຳອ້າຍໄປລູກໄປ. Sunny, Sunny, Isabella want to drink some juice. Can you give it to her? ຢາກກິນນ້ຳ ເຈາະໃຫ້ນ້ອງນີ້ລູກ. Can you open for her? The trash right here. You only have one? Just give it to Isabella because Angelina not want to drink, but Isabella, she want to. It's good as apple. Isabella, go drink more. You don't like, you like it? That's the apple juice. You can come to put over here, look. ມາແມ່ເອົາໄວ້ໃຫ້ນ້ອງກໍໄດ້. Thank you, boy. ໄປເບິ່ງນ້ອງນີ້ເດີລູກເດີ. ລະວັງນ້ອງ ຢ່າພານ້ອງຂຶ້ນໄປສູງຫຼາຍ ໂອເຄ? ເອົານ້ຳມາໃຫ້ນ້ອງກິນ. ອ້າຍເອົາມາພັດມີອັນດຽວ. ນ້ອງມີສອງຄົນ ນ້ອງເພິ່ນກິນນຳກັນ. ລາງມື້ເພິ່ນກໍເອົາມາບັກຫຼາຍໆ ມື້ນີ້ບໍ່ມີຕິບໍ ຄືຊິແມ່ນເພິ່ນເອົາມາ ຊື້ມາໃຫ້ນ້ອງ. ແຕ່ວ່າຄືຊິແມ່ນບໍ່ແມ່ນວ່າຊື້ ເພິ່ນເອົາມາແຕ່ໂຮງຮຽນຫັ້ນນະ ມາຝາກນ້ອງ. ຄືຊິແມ່ນບໍ່ມີຫຼາຍອັນ ມີອັນດຽວ. ຄູ່ເທື່ອເພິ່ນເອົາມາສາມສີ່ກ່ອງ ເອົາມາໃຫ້ນ້ອງ. ບໍລິເວນລອບໆບ່ອນຫຼິ້ນກໍຈະເປັນປະມານນີ້ເລີຍ. ພາກັນດີໃຈຍ່າງເລາະແລ່ນເລີຍ. ກໍຊິເປັນປະມານນີ້ແຫຼະທຸກຄົນ. ວິດີໂອນີ້ຂ້ອຍກໍຊິບໍ່ໄດ້ຖ່າຍຍາວ. ທາງນັ້ນກໍຈະມີບ່ອນຂົວຫັ້ນນະ ບ່ອນຄານຫັ້ນ ມີບ່ອນຂ້າມໄປຟາກນັ້ນ ຍ່າງໄປຫາເດີ່ນບ່ອນນັ້ນ ເຂົາເຈົ້າເຕະບານອີກ. ມີຫຼາຍເດີ່ນກວ້າງບ່ອນແຖວໂຮງຮຽນເຂົາເຈົ້າ ບ່ອນຫຼິ້ນພາກແຖວແບບວ່າບໍ່ແມ່ນໂຮງຮຽນກະຊ່າງນະ ແຖວນີ້ຫັ້ນບໍລິເວນໂຮງຮຽນ ແຕ່ກໍຍັງບໍ່ແມ່ນໂຮງຮຽນ. ບ່ອນໂຮງຮຽນເຂົາເຈົ້າຈະມີເດີ່ນບ່ອນຫຼິ້ນໃຫ້ນັກຮຽນຫຼິ້ນອີກກໍຫຼາຍ. ເຂົາເຈົ້າກໍຈະພາກັນມາຍ່າງ ແລ້ວຝັ່ງນັ້ນກໍຈະເປັນແບບບ່ອນເຂົາເຈົ້າຍ່າງ ແບບວ່າພາໝາມາຫຼິ້ນວ່າຊັ້ນຊະ. ຢູ່ໃກ້ໆ ດຽວຂ້ອຍຊິຊູມໃຫ້ເບິ່ງເດີ. ເຂົາເຈົ້າແບບວ່າຜູ້ໃດມີໝາລ້ຽງສັດລ້ຽງຫຍັງຢູ່ໃນເຮືອນຈະບໍ່ໄດ້ຍ່າງແມ່ນບໍ່? ເຂົາເຈົ້າກໍຈະພາມາຍ່າງຢູ່ປະມານໃກ້ໆພຸ້ນ ແຖວແຄມໆທາງ. ແຕ່ກໍວ່າຈະມີຮົ້ວ ມີຮົ້ວອ້ອມແບບເປັນສີດຳປະມານນີ້ແຫຼະ ຈະບໍ່ໃຫ້ມາຍ່າງຂ້າງນອກ ໃຫ້ແຖວເດັກນ້ອຍຫຼິ້ນອີ່ຫຍັງປະມານນີ້ບໍ່ໄດ້. ຄັນແມ່ນຍ່າງອອກມານອກກໍຕ້ອງແມ່ນມີເຊືອກໃຫ້ຈັບ ມີເຊືອກຄ້ອງຄໍໝາວ່າຊັ້ນຊະ ເຂົາເຈົ້າຈະແບບວ່າປ່ອຍບໍ່ໄດ້. ຄັນຫຼິ້ນກໍຈະແມ່ນຫຼິ້ນຢູ່ບ່ອນບໍລິເວນມີຮົ້ວຂອງໝາ ໂດຍສະເພາະບ່ອນນັ້ນແມ່ນບ່ອນເຂົາເຈົ້າເອົາໝາມາຫຼິ້ນວ່າຊັ້ນຊະ. ຜູ້ໃດມີໝາລ້ຽງໝາກໍແມ່ນເອົາມາຫຼິ້ນ ເອົາມາຍ່າງຢູ່ຫັ້ນໄດ້. ລິເວນເປັນປະມານນີ້. ໂອເຄເດີທຸກຄົນ ວິດີໂອນີ້ຂ້ອຍກໍຊິຂໍຈົບໄປພຽງເທົ່ານີ້ແຫຼະ ແລ້ວກະຄັນແມ່ນ ໂອ້ຍ ລົມເຢັນມາແລ້ວ ເຮີ້ຍ What you say? ພໍ້ກັນໃໝ່ວິດີໂອໜ້າ. ຂອບໃຈທຸກຄົນທີ່ເຂົ້າມາເບິ່ງວິດີໂອນີ້ຫຼາຍໆ. ເບິ່ງລູກຂ້ອຍຮ້ອງແລ້ວ ເພິ່ນວ່າໄປເບິ່ງອີ່ຫຍັງບໍ່ວ່າ ອັນ ເອົາ ບາຍບາຍນີ້ລູກ Love you. ເອົ້າ ເຮົາວ່າຊິບາຍບາຍ ລູກແລ່ນມາຖ່າຍ ບາຍບາຍ ເອົາ ບາຍບາຍນີ້ ບາຍ ແອນເຈລິນ່າ ບາຍບາຍກັນລູກ ບາຍບາຍ Look at mommy. Bye, Sunny boy.